ໃນບຶງນ້ຳກວ້າງໃຫຍ່ອັນໃສເຢັນແຫ່ງໜຶ່ງ, ມີຝູງກົບຫຼວງຫຼາຍອາໄສຢູ່ຢ່າງສະຫງົບສຸກ. ຢູ່ມາມື້ໜຶ່ງ, ພວກກົບກໍປຶກສາກັນວ່າ, ເຮີ້ຍ, ພວກເຮົາຄວນຈະມີເຈົ້ານາຍມາປົກຄອງເບິ່ງແຍງພວກເຮົາດີກວ່າ. ດັ່ງນັ້ນ, ພວກມັນຈຶ່ງພາກັນອ້ອນວອນຕໍ່ພະເຈົ້າ. ຂໍແດ່ພະເຈົ້າທີ່ນັບຖື, ຂໍປະທານເຈົ້ານາຍລົງມາໃຫ້ພວກເຮົາແດ່ທ້ອນ. ເມື່ອພະເຈົ້າໄດ້ຍິນຄຳອ້ອນວອນ, ຈຶ່ງສົ່ງຂອນໄມ້ລຳໃຫຍ່ອັນໜຶ່ງລົງມາກາງບຶງ. ຝູງກົບຕື່ນຕົກໃຈ, ຈຶ່ງດຳນ້ຳມຸດໜີໃຜໜີມັນ, ແລ້ວພາກັນຄິດວ່າ, ຂອນໄມ້ນັ້ນຈະແມ່ນເຕັມໄປດ້ວຍພະລັງແທ້ນໍ. ເມື່ອເຊົາຕົກໃຈຢ້ານ, ພວກກົບຕ່າງກໍດີໃຈ, ພາກັນໄປເກາະກ່າຍອາໄສຢູ່ເທິງຂອນໄມ້ ແລະ ໂດດລອຍຫຼິ້ນນ້ຳຢ່າງມ່ວນຊື່ນ. ຕໍ່ມາບໍ່ດົນ, ກໍເກີດຄວາມເບື່ອໜ່າຍທີ່ເຫັນເຈົ້ານາຍໄດ້ແຕ່ລອຍນ້ຳຢູ່ລ້າໆ. ພວກກົບຈຶ່ງບໍ່ພໍໃຈ ແລະ ຮ້ອງຂໍເຈົ້ານາຍໃໝ່ອີກເທື່ອໜຶ່ງ. ຂໍປະທານເຈົ້ານາຍໃໝ່ແດ່ທ້ອນ, ທີ່ມີຄວາມເກັ່ງກ້າມາໃຫ້ພວກເຮົາແດ່ທ້ອນ. ພະເຈົ້າຊົງບໍ່ພໍໃຈທີ່ພວກກົບຮ້ອງຂໍແບບບໍ່ຮູ້ຈັກຈົບຈັກພໍ, ຈຶ່ງສົ່ງນົກກະສາລົງມາໃຫ້. ປາດຕິໂທ! ເຈົ້ານາຍໃໝ່ຊ່າງມາສະຫງ່າງາມແທ້! ທ່ານຕ້ອງເກັ່ງແນ່ນອນ! ພວກກົບຕ່າງກໍພາກັນຊື່ນຊົມຍິນດີ. ທັນໃດນັ້ນ, ສິ່ງທີ່ບໍ່ຄາດຄິດກໍເກີດຂຶ້ນ. ນົກກະສາຈົງໃຈຈິກກິນໂຕກົບຢ່າງກະທັນຫັນ, ຈົນພວກກົບທີ່ຍັງເຫຼືອຕ່າງກໍຕົກໃຈປົບໜີກັນຢ່າງກະແຈກກະຈາຍ, ແຕ່ກໍໜີບໍ່ລອດ. ແລ້ວນົກກະສາກໍໄລ່ຈິກກິນກົບທຸກມື້ທຸກມື້. ໃນທີ່ສຸດກໍບໍ່ເຫຼືອກົບໃນບຶງແຫ່ງນັ້ນເລີຍ. ນິທານນີ້ສອນໃຫ້ເຮົາຮູ້ວ່າ ຄວາມຕ້ອງການທີ່ບໍ່ຮູ້ຈັກຈົບຈັກສິ້ນ ຈະນຳພາຄວາມເດືອດຮ້ອນມາໃຫ້ແກ່ພວກເຮົາ.